ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍ, ແຕ່ວ່າມື້ນີ້ເນາະທຸກຄົນ ຊິບໍ່ໄດ້ພາໄປເລາະທາງອື່ນທາງໄກ, ກໍຄືຊິພາມາເບິ່ງຄວາມຄືບໜ້າຂອງການເຮັດທາງຂອງປະຊາຊົນບ້ານສົມສະອາດ ເມືອງໄຊພູທອງ ແຂວງສະຫວັນນະເຂດເນາະທຸກຄົນເນາະ, ເຊິ່ງເພິ່ນກະເຮັດມາໄດ້ຫຼາຍເຕີບແລ້ວລະທຸກຄົນເນາະ, ໄດ້ຫຼາຍເຕີບແລ້ວລະ. ເຊິ່ງມື້ນີ້ກະເຊັ່ນເກົ່າເຊັ່ນເຄີຍເນາະທຸກຄົນ, ກໍຄືເພິ່ນເຮັດເປັນຈຸເປັນໜ່ວຍເນາະ, ເຊິ່ງມື້ໜຶ່ງນັ້ນແມ່ນຈະມີຢູ່ສອງໜ່ວຍເນາະ. ສຳລັບຄົນທີ່ບໍ່ລົງມາ ຫຼືວ່າຄົນທີ່ບໍ່ມາເຮັດນຳໝູ່ ກໍແມ່ນຈະໄດ້ເສຍເງິນເນາະທຸກຄົນ, ກໍຄືເປັນເງິນກີບກະປະມານ 100,000 ກີບເນາະທຸກຄົນ, ຖ້າເປັນເງິນບາດກະປະມານ 200 ບາດເນາະ ຕໍ່ມື້ຫັ້ນນະທຸກຄົນ. ແຕ່ທຸກຄົນກະຖາມວ່າມີເງິນຈ່າຍບໍ່? ທຸກຄົນກະມີເງິນຈ່າຍ, ແຕ່ວ່າເຮົາຫັ້ນຕ້ອງເອົາຄວາມສາມັກຄີເນາະທຸກຄົນ. ຖ້າວ່າທຸກຄົນກະຈ່າຍເງິນ, ຜູ້ນັ້ນກະຈ່າຍເງິນ, ຜູ້ນີ້ກະຈ່າຍເງິນ, ແລ້ວຜູ້ໃດຊິມາເຮັດເນາະທຸກຄົນ? ກະຄືເຮົາຕ້ອງໄດ້ເອົາຄວາມສາມັກຄີເປັນຫຼັກເນາະທຸກຄົນເນາະ, ກະຄືຕ້ອງໄດ້ລົງມາເຮັດ, ໄດ້ລົງມາຊ່ອຍເຫຼືອກັນ. ກະເພື່ອຫຍັງ? ກະເພື່ອຄວາມເປັນລະບຽບຮຽບຮ້ອຍຂອງບ້ານນັ້ນແຫຼະເນາະ, ແລ້ວກະໄດ້ໃຜເນາະ, ຫົນທາງກະໄດ້ບ້ານນັ້ນແຫຼະທຸກຄົນເນາະ. ໃຜເປັນຜູ້ໃຊ້ກະບ້ານເປັນຜູ້ໃຊ້ເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ສະນັ້ນຈຶ່ງເວົ້າໄດ້ວ່າທຸກຄົນຫັ້ນນະ ຕ້ອງໄດ້ລົງມາຊ່ອຍເຫຼືອເກື້ອກູນກັນເນາະ. ແລ້ວເຊັ່ນເກົ່າເຊັ່ນເຄີຍເດີທຸກຄົນ, ສຳລັບໃຜທີ່ຢາກສົມທົບທຶນກະສາມາດບອກມາໄດ້ເນາະ, ສາມາດເມັ້ນມາໄດ້ວ່າຢາກສົມທົບທຶນອີ່ຫຍັງກະສາມາດເມັ້ນມາໄດ້ເດີທຸກຄົນ. ຂ້ອຍກະຈະເປັນສະພານບຸນໃຫ້ເນາະທຸກຄົນເນາະ. ການເຮັດບຸນເຮັດນຳຫົນທາງນີ້ກະຄືສົ່ງຜົນໃນຊາດນີ້ ແລະກະຊາດໜ້າໄດ໋ທຸກຄົນເນາະ. ການຫາເງິນຂອງເຮົາກະຈະລາບລື່ນເນາະ, ເຮັດບໍ່ພໍໄດ້ກະໄດ້, ເຮັດບໍ່ພໍມີກະມີ, ເຮັດບໍ່ພໍຮັ່ງກະຮັ່ງເນາະທຸກຄົນເນາະ. ນອນຢູ່ຊື່ໆກະມີຄົນມາບອກເລກບອກເບີເນາະ. ການເຮັດບຸນນີ້ເປັນອີ່ຫຍັງທີ່ສຳຄັນ ສຳຄັນໄດ໋ທຸກຄົນເນາະ. ເຮົາກະຊິພາມາເບິ່ງເລີຍນີ້ແຫຼະທຸກຄົນເນາະ, ກະຊິພາບບັນຍາກາດໂດຍລວມກະຈະປະມານນີ້ແຫຼະເນາະທຸກຄົນ, ຈະປະມານນີ້ເນາະ. ອັນນີ້ກະຂ້ອຍກະລົງມາຖ່າຍຄລິບເນາະທຸກຄົນເນາະ, ເພາະວ່າມື້ນີ້ບໍ່ແມ່ນໜ່ວຍຂອງຂ້ອຍເນາະ, ໜ່ວຍຂອງຂ້ອຍຫວິດໄປແຕ່ມື້ວານເນາະທຸກຄົນເນາະ. ນີ້ບັນຍາກາດໂດຍລວມກະຈະປະມານນີ້ເດີທຸກຄົນເນາະ, ຈະປະມານນີ້. ເຊິ່ງເພິ່ນເລັ່ງໃຫ້ທັນບຸນເນາະທຸກຄົນເນາະ, ໃຫ້ແລ້ວທັນບຸນ ກະຄືບຸນບ້ານນີ້ຈະມີວັນທີ 29 ເດີທຸກຄົນເນາະ, ວັນທີ 29 ເດືອນນີ້ແຫຼະເນາະ. ຖ້າວ່າໃຜຢາກມາຫຼິ້ນເນາະທຸກຄົນເນາະ, ຢາກມາຫຼິ້ນບຸນຫຼິ້ນທານ ຫຼືວ່າຢາກມາກິນຊີ້ນກິນໄຂ່ກະສາມາດມາໄດ້ເດີທຸກຄົນ, ວັນທີ 29 ເນາະ ບຸນເນາະ. ແລ້ວຫຼາຍໆຄົນຊິຖາມວ່າຊິໄປເຮືອນໃຜ, ກະມາເຮືອນຂ້ອຍກະໄດ້ເນາະທຸກຄົນ, ຖາມຫາເລີຍວ່າເຮືອນສາວບຸນຢູ່ທາງໃດເນາະ. ຖ້າໃຜຈະມາກະມາໄດ້ເດີທຸກຄົນເນາະ, ບ້ານສົມສະອາດ ເມືອງໄຊພູທອງ ແຂວງສະຫວັນນະເຂດເນາະທຸກຄົນເນາະ. ນີ້ທຸກຄົນ, ອັນນີ້ແມ່ນພາບບັນຍາກາດໂດຍລວມເນາະ. ເພິ່ນກະຈະເອົາກອງດິນມາວາງແບບນີ້ເລີຍເນາະທຸກຄົນ, ນີ້ເນາະ. ກະຍັງຂ້າງທາງນີ້ເນາະ, ຂ້າງທາງນີ້ແລ້ວໆ, ຍັງອີກຂ້າງໜຶ່ງເນາະທຸກຄົນເນາະ. ນີ້ເນາະ ກະຈະປະມານນີ້ເນາະ. ສຳລັບໃຜທີ່ຟັງມາສຸດກະຂອບໃຈເດີທຸກຄົນ, ຂອບໃຈຫຼາຍໆເນາະ.